ສະບາຍດີ, ຂ້າພະເຈົ້າຊື່ທ້າວ ຄູນສະມີ ຄຳເວັນໄຊ ເຊິ່ງປັດຈຸບັນແມ່ນຮຽນສາຂາພູມິສາດປີ 4. ຈຸດປະສົງໃນຄລິບນີ້ແມ່ນຈະມາພິສູດສູດໄຕມຸມມິຕິ ເຊິ່ງວ່າ ຊິນກຳລັງສອງເອັກບວກກົດກຳລັງສອງເອັກເທົ່າໜຶ່ງເນາະ. ໃນການພິສູດບົດເລກນີ້ ເຮົາຈະຕ້ອງໄດ້ອີງໃສ່ ອັນໜຶ່ງແມ່ນຮູບສາມແຈ, ອັນທີສອງແມ່ນຫຼັກເກນປີຕາກໍ. ເປັນຈັ່ງໃດນັ້ນ ກະມາຕິດຕາມນຳກັນເລີຍເນາະ. ເຮົາສັງເກດຮູບສາມແຈເອບີຊີ ສາກຢູ່ເອເນາະ ເຊິ່ງວ່າເອບີແມ່ນເທົ່າກັບເອ ແລະ ເອຊີແມ່ນເທົ່າກັບບີ ແລະ ບີຊີແມ່ນເທົ່າກັບຊີ. ອັນນີ້ແມ່ນຂ້າງເຊິ່ງໜ້າມຸມ, ອັນນີ້ແມ່ນຂ້າງທີ່ແປະ, ອັນນີ້ແມ່ນຂ້າງເຄິ່ງສາກ. ເຮົາຕ້ອງການຊອກຊິນກຳລັງສອງເອັກບວກກົດກຳລັງສອງເອັກເທົ່າໜຶ່ງເນາະ. ເຮົາຢາກພິສູດໂຕນີ້ ເຮົາຕ້ອງອີງໃສ່ຫຼັກເກນຊິນກົດໃນຮູບສາມແຈເນາະ. ເຮົາຈະໄດ້ຊິນມຸມເອັກ, ຊິນມຸມເອັກເທົ່າໃດ? ເຊິ່ງໜ້າມຸມສ່ວນໃຫ້ຂ້າງເຄິ່ງສາກເປັນເອສ່ວນໃຫ້ຊີເນາະ. ເອສ່ວນຊີ ແລະ ກົດອັນນີ້ນະ ກົດແມ່ນຂ້າງຕິດແປະສ່ວນໃຫ້ຂ້າງເຄິ່ງສາກ. ກົດມຸມເອັກເທົ່າກັບບີສ່ວນໃຫ້ຊີ. ເຮົາໄດ້ຄ່າຂອງຊິນກົດແລ້ວ ເຮົາເອົາໄປແທນໃສ່ຊິນກຳລັງສອງເອັກບວກກົດກຳລັງສອງເອັກເທົ່າໜຶ່ງເນາະ. ເຮົາແທນ ເຮົາຈະໄດ້ ຊິນກຳລັງສອງເອັກເທົ່າກັບເອສ່ວນຊີຂຶ້ນກຳລັງສອງ ແລະ ກົດກຳລັງສອງເອັກເທົ່າກັບບີສ່ວນຊີຂຶ້ນກຳລັງສອງ. ຊິນກຳລັງສອງເອັກບວກໃຫ້ກົດກຳລັງສອງເອັກເທົ່າກັບເອກຳລັງສອງສ່ວນໃຫ້ຊີກຳລັງສອງບວກໃຫ້ບີກຳລັງສອງສ່ວນໃຫ້ຊີກຳລັງສອງ ເທົ່າກັບເອກຳລັງສອງບວກໃຫ້ບີກຳລັງສອງສ່ວນໃຫ້ຊີກຳລັງສອງ. ເຊິ່ງໃນນີ້ ເອກຳລັງສອງບວກບີກຳລັງສອງ ມັນຕົກຮູບຮ່າງຫຼັກເກນປີຕາກໍເນາະ. ມັນວ່າ ເອກຳລັງສອງບວກບີກຳລັງສອງເທົ່າກັບຊີກຳລັງສອງ ອີງຕາມຫຼັກເກນປີຕາກໍເນາະ. ຫຼັກເກນປີຕາກໍເພິ່ນເວົ້າວ່າ ກຳລັງສອງຂອງຂ້າງເຄິ່ງສາກເທົ່າກັບຜົນບວກຂອງສອງຂ້າງທີ່ຍັງເຫຼືອ. ເຮົາຈະໄດ້ແບບໃດ? ເທົ່າກັບຊີກຳລັງສອງສ່ວນໃຫ້ຊີກຳລັງສອງເທົ່າກັບໜຶ່ງ. ສະນັ້ນ ເຮົາສາມາດສະຫຼຸບໄດ້ວ່າ ຊິນກຳລັງສອງເອັກບວກໃຫ້ກົດກຳລັງສອງເອັກເທົ່າກັບໜຶ່ງ. ເຊິ່ງໃນສູດນີ້ແມ່ນເຮົາສາມາດນຳໃຊ້ໃນການແກະສົມຜົນໄຕມຸມມິຕິ ໃນການຊອກຄ່າຂອງຊິນ, ກົດ, ຕັງ, ໂກຕັງເນາະ ແລະ ອື່ນໆ. ຖືວ່າເຮົາເອົາສູດນີ້ໄປຜັນປ່ຽນເພື່ອໃຫ້ມັນໄດ້ຮູບຮ່າງໃນການຊອກອັນອື່ນເນາະ. ຖືວ່າການພິສູດຂອງສູດໂຕນີ້ກໍໝົດພຽງສ່ຳນີ້ເນາະ. ຂ້າພະເຈົ້າຫວັງວ່າຄລິບນີ້ມີປະໂຫຍດບໍ່ຫຼາຍກໍໜ້ອຍ ສຳລັບຜູ້ທີ່ສົນໃຈກ່ຽວກັບໄຕມຸມມິຕິໃນການແກະສົມຜົນ ແລະ ການຊອກຫາຄ່າຕ່າງໆ ໂດຍອີງໃສ່ກົດ, ຊິນ, ຕັງ. ສຳລັບຄລິບນີ້ກະໝົດພຽງສ່ຳນີ້. ຂໍຂອບໃຈ. ພົບກັນໃໝ່.